ຄືຕະຫຼາດເຊົ້າຂອງເມືອງນ້ອຍ ບ້ານໜອງຂຽວ ແຂວງຫຼວງພະບາງເນາະ. ເປັນຕະຫຼາດທີ່ຢູ່ກາງພູເຂົາເນາະ. ນີ້ແຄມຕະຫຼາດກໍຊິມີພູເຂົາສູງໆ ພີ່ນ້ອງ ສູງຄັກອີ່ຫຼີນັ້ນແຫຼະ. ເປັນຕະຫຼາດທີ່ເພິ່ນມາຂາຍອາທິດໜຶ່ງເທື່ອໜຶ່ງເນາະ ທຸກໆວັນເສົາເດີ. ສຳລັບຜູ້ໃດທີ່ຢາກກິນ ໜ່ວຍລະ 2000 ແຫຼະ. ແມ່ນຫຍັງນີ້? ອັນນີ້ແມ່ນລາບເທົາ ລາບເທົາເນາະ. ໂອ້ ອັນນີ້ຊຸບໜໍ່ໄມ້ເນາະ. ອັນນີ້ແມ່ນຊຸບອັນນ່າ ໜໍ່ສົ້ມ. ຊຸບໜໍ່ສົ້ມບໍ່? ສົ້ມໜໍ່ໄມ້ນີ້ ເຂົາເອີ້ນສົ້ມໜໍ່ໄມ້. ອໍ ສົ້ມໜໍ່ໄມ້ 20000 ກີບພີ່ນ້ອງ. ອັນນີ້ລາບເທົາທາງລາວເໜືອເຮົາເນາະ. ແມ່ນ. ອັນນີ້ຊຸບໜໍ່ໄມ້ສົ້ມ ອັນນີ້ລາບໝູບໍ່ນີ້? ລາບໝູ ລາບໝູ. ອັນນີ້ເອາະຫຍັງນີ້? ເອາະລຳຄວາຍ ເອາະລຳຄວາຍເນາະພີ່ນ້ອງ. ຈະໄດ້ສະຫຼາດ ໝົກສະໝອງ ນັກຂະໜາດເນາະ. ມີຂາຍຢູ່ນີ້ ມີບໍ່? ເຈົ້າມີບໍ່? ບໍ່ມີ ມີເນາະ. ຈຸດນີ້ເພິ່ນຂາຍພວກຊີ້ນໝູ ຊີ້ນງົວພີ່ນ້ອງ ຊີ້ນໄກ່ເນາະ ຫຼາຍເລີຍຈຸດນີ້ກະ. ໂອ້ ສຸດຍອດເລີຍຕະຫຼາດນີ້ ເດີເບສຂະໜາດເລີຍ. ຄົນບໍ່ໃຫ້ເວົ້າເລີຍນະພີ່ນ້ອງ ຫຼາຍຄັກອີ່ຫຼີ. ຮ້ານລັບຂາຍເຂົ້າປຽກ ຂາຍເຂົ້າປຸ້ນເນາະພີ່ນ້ອງ ຢູ່ທີ່ຕະຫຼາດເມືອງນ້ອຍ. ໜ້າຈະແຊບດີເນາະພີ່ນ້ອງ. ປາດເດີ ຂະໜາດຮ້ານລັບເນາະ ແຕ່ວ່າຄົນມາກິນພຽບເລີຍ. ປາດ ເບິ່ງນະພີ່ນ້ອງ. ເຈົ້າກິນເຂົ້າບໍ່? ຮະ? ເບິ່ງບັກເງາະນະ. ຕະຫຼາດເຊົ້າບ້ານໜອງຂຽວ ເມືອງນ້ອຍ ແຂວງຫຼວງພະບາງຄັບ ຕະຫຼາດກາງພູເຂົາ. ນີ້ແຫຼະຕະຫຼາດເມືອງນ້ອຍພີ່ນ້ອງ ເປັນຕະຫຼາດທີ່ຕິດກັບພູກັບຜາເນາະ. ນີ້ເປັນຕະຫຼາດທີ່ກາງພູເຂົາພີ່ນ້ອງ. ນີ້ຄືຕະຫຼາດເຊົ້າຂອງເມືອງນ້ອຍ ບ້ານໜອງຂຽວ ແຂວງຫຼວງພະບາງເນາະ. ເປັນຕະຫຼາດທີ່ຢູ່ກາງພູເຂົາເນາະ. ນີ້ແຄມຕະຫຼາດກໍຊິມີພູເຂົາສູງໆ ພີ່ນ້ອງ ສູງຄັກອີ່ຫຼີນັ້ນແຫຼະ. ຄັກຂະໜາດເລີຍ ມີເພງໃຫ້ເປີດອີກເນາະ. ທາງໃນຈະເປັນຂອງກິນສຸກນະພີ່ນ້ອງ. ອັນແມ່ນຫຍັງນີ້? ອັນນີ້ແມ່ນລາບເທົາ ລາບເທົາເນາະ. ໂອ້ ລາບຊີ້ນຄວາຍ ຊາໝູ. ດຽວເບິ່ງກ່ອນ. ທຸກຄົນ ບໍ່ຖິ້ມ ບໍ່ຖິ້ມ. ອັນນີ້ຈະເປັນລາບເທົາ ອັນນີ້ຊຸບໜໍ່ໄມ້ເນາະ. ອັນນີ້ແມ່ນຊຸບອັນນ່າ ໜໍ່ສົ້ມ. ຊຸບໜໍ່ສົ້ມບໍ່? ສົ້ມໜໍ່ໄມ້ນີ້ ເຂົາເອີ້ນສົ້ມໜໍ່ໄມ້. ອໍ ສົ້ມໜໍ່ໄມ້. ແມ່ນ. ນີ້ເນາະ ອັນນີ້ລາບເທົາ ຂາຍແນວໃດລາບເທົານີ້? 20000. 20000 ບໍ່? ແມ່ນ. ອໍ ເອົາມາຊິມເບິ່ງຖົງໜຶ່ງ. 20000 ກີບພີ່ນ້ອງ. ອັນນີ້ລາບເທົາທາງລາວເໜືອເຮົາເນາະ. ແມ່ນ. ໂອ້ ຄືຈະແຊບດີລະພີ່ນ້ອງ. ອັນນີ້ຊຸບໜໍ່ໄມ້ສົ້ມ ອັນນີ້ລາບໝູບໍ່ນີ້? ລາບໝູ ລາບໝູ. ອັນນີ້ເອາະຫຍັງນີ້? ເອາະລຳຄວາຍ ເອາະລຳຄວາຍເນາະພີ່ນ້ອງ. ໄສ້ກອກ ລວກຫົວ ພວກອ້ອມເນາະ ຫຼືວ່າແກງໄກ່ນະພີ່ນ້ອງ. ອັນນີ້ຈະເປັນພວກໝົກ ພວກປີ້ງນະພີ່ນ້ອງ. ເອົາບໍ່? ໄມ້ລະ 20 ເຂົ້າກໍມີເດີ. ປາດ ບັນຍາກາດທາງໃນຄົນກໍຫຼາຍຄືເກົ່າຫັ້ນລະພີ່ນ້ອງ ທາງໃນທາງນອກກໍຫຼາຍ. ນີ້ບັນຍາກາດທາງໃນ ທີ່ເພິ່ນຂາຍຂອງສຸກນະພີ່ນ້ອງ. ສຸດຍອດຕະຫຼາດເລີຍພີ່ນ້ອງ. ຕະຫຼາດໃດກໍບໍ່ສຸດເທົ່າຕະຫຼາດນີ້ແລ້ວເນາະ ຄົນຫຼາຍຄັກອີ່ຫຼີ. ບັນຍາກາດ ໂອ້ ໜໍ່ໄມ້ ເຫັນບໍ່ ໜໍ່ໄມ້. ຕອນນີ້ບັນຍາກາດກະເລີ່ມສວຍຂຶ້ນເນາະ ແຕ່ວ່າຄົນຍັງຄຶກຄື້ນ ຍັງຫຼາຍເລີຍພີ່ນ້ອງເອີຍ. ໜ່ວຍລະ 2000 ແຫຼະ. ເຕັມທີ່ເລີຍ. ເປັນຕະຫຼາດຢູ່ກາງພູເຂົາພີ່ນ້ອງເນາະ. ນີ້ ຝັ່ງນີ້ກໍຈະມີພູເຂົາສູງ ແລ້ວກໍຝັ່ງນີ້ກໍຈະມີພູເຂົາສູງພີ່ນ້ອງ. ເປັນຕະຫຼາດທີ່ເພິ່ນມາຂາຍອາທິດໜຶ່ງເທື່ອໜຶ່ງເນາະ ທຸກໆວັນເສົາເດີ. ສຳລັບຜູ້ໃດທີ່ຢາກກິນຂອງປ່າ ອາຫານທຳມະຊາດທີ່ບ້ານໜອງຂຽວ ເມືອງງອຍ ພີ່ນ້ອງ ແຂວງຫຼວງພະບາງເນາະ. ບັນຍາກາດຕອນເຊົ້າພີ່ນ້ອງ. ບັນຍາກາດກໍງາມ ທຳມະຊາດກໍດີ ຜູ້ສາວກໍສວຍ ອາຫານກໍແຊບ. ນີ້ແຫຼະບັນຍາກາດທາງລາວເໜືອເຮົາເນາະ ໝູ່ບ້ານໜອງຂຽວ ເມືອງງອຍ ແຂວງຫຼວງພະບາງພີ່ນ້ອງ. ເບິ່ງ ສອງແມ່ເຖົ້າເພິ່ນມາແຕ່ຕະຫຼາດບໍ່ຈັກນີ້. ປີ້ງປາແຊບເນາະ ມັນສົດຫັ້ນນະ ເກືອກໍແຊບ ບໍ່ເຄັມປານໃດ ເຜັດພໍດີກິນເລີຍ. ຊິມເບິ່ງນີ້. ຊິມແລ້ວ ກິນແລ້ວ. ຊິມແລ້ວ. ນ້ຳໃຜນ້ຳເຈົ້າບໍ່ນີ້? ຢູ່ພຸ້ນເດ ນ້ຳຂ້ອຍ ເຂົາກິນເຄິ່ງໜຶ່ງລະ. ນີ້ຂອງເຈົ້າຕິ? ບໍ່. ຂອງຂ້ອຍ. ຫຍັບເຂົ້າໄປນະປາ ເອົາໄປເຖິງ. ເອົາ. ຕົວນີ້ໜຶ່ງ ແຕ່ວ່າໝົກສະໝອງ. ໝົກສະໝອງ. ໝົກສະໝອງ. ມາ ມາກິນນຳດຽວ. ອັນນີ້ກິນກັບຫຍັງນີ້ແຊບ? ເຂົ້າ ອັນນີ້ ຮະ? ກັບເຂົ້າ. ໂອ້ ເຜັດໄໝເຈົ້າ? ລອງເບິ່ງດູ ຊິມໃຫ້ຊີເບິ່ງນະ. ເອົາເລີຍ. ເຜັດ ເຜັດ. ເອົາເທື່ອຊະໜ້ອຍ ເອົາບາດດຽວເມັດ. ເອົາ. ໂອ້ຍ ກິນໜ້ອຍໜຶ່ງ. ເອົາເຄິ່ງໜຶ່ງມາ. ເອີ ກັດເອົາ. ເອົາເທື່ອດຽວ. ແຊບ ແຊບ ຫອມ ຫອມ. ປົກກະຕິເຂົາກິນຢູ່ແລ້ວ ບໍ່ເຜັດອັນກໍໄດ້. ຂ້ອຍຢ້ານເຈົ້າຊິເຜັດ. ຈະໄດ້ສະຫຼາດ ໝົກສະໝອງ ຂະໜາດເນາະ. ມີຂາຍຢູ່ນີ້ ມີບໍ່ເຈົ້າ ມີບໍ່? ບໍ່ມີ. ບໍ່ມີເນາະ. ໝົກປາມີຢູ່ ໝົກສະໝອງບໍ່ເຄີຍມີ ບ້ານຂ້ອຍ. 9 ໂມງ ເຂົ້າ 7 ໂມງມາຮອດເຮືອນ. ໄປແລ້ວ ກຳລັງກິນຂ້າວຢູ່ບ້ານສົມພົນ ກຳລັງກິນຂ້າວຢູ່ບ້ານສົມພົນ. ອັນນີ້ຄືຊາວບ້ານເນາະ ທີ່ເພິ່ນຢູ່ຕາມແຄມນ້ຳແມ່ນ້ຳອູເນາະ ຕາມໝູ່ບ້ານຕ່າງໆ ພີ່ນ້ອງ. ມື້ເຊົ້ານີ້ເພິ່ນເອົາເຄື່ອງຂອງປ່າເນາະ ຫຼືວ່າອາຫານທຳມະຊາດມາຂາຍທີ່ຕະຫຼາດເມືອງງອຍເນາະ ແລະຕອນນີ້ເພິ່ນກະໄດ້ຂາຍເຄື່ອງຂອງໝົດແລ້ວ ເພິ່ນກະຊິເກັບເຄື່ອງນັ່ງເຮືອເມືອບ້ານນັ້ນແຫຼະພີ່ນ້ອງເນາະ. ກະຄືໝູ່ບ້ານເຂົາເຈົ້ານະ ເລາະລຽບໄປຕາມຝັ່ງແມ່ນ້ຳອູນີ້ລະພີ່ນ້ອງ. ນີ້ເຫັນບໍ່? ໂອ້ ເພິ່ນມາໄກເຕີບຢູ່ເດ້ພີ່ນ້ອງ ເອົາອາຫານມາຂາຍຢູ່ທີ່ຕະຫຼາດເມືອງງອຍຫັ້ນນະ.